ຂາຍຮ້ານພຸ້ນບໍ່? ຮ້ານນີ້ບໍ່? ໂອ້ ໂລເທົ່າໃດນີ້? 500. ໂລ 500 ກີບ. ໂອ້ ໄປຫາແຂມມາຂາຍ. ເຈົ້າ ເຈົ້າ. ໂລເທົ່າໃດນີ້ແຂມນີ້? ໂລ 20 ພັນ. ໂລ 20. ເຈົ້າ ສະບາຍດີ. ອັນນີ້ຄືບ່າວໂກຄົນຫຼໍ່ພີ່ນ້ອງ ຍັງເປັນຜູ້ສາວຢູ່. ແມ່ຮ້າງ. ແມ່ຮ້າງບໍ່? ໂອ້ ເປັນແມ່ຮ້າງບໍ່ໄດ້ຮ້າງຄືກະທໍ. ກາບທັກທາຍສະບາຍດີທ່ານຜູ້ຊົມທຸກໆທ່ານທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວຂອງບ່າວຕຸກ. ເຊິ່ງມື້ວານນີ້ບ່າວຕຸກບໍ່ໄດ້ລົງຄລິບເນາະ ເນື່ອງຈາກວ່າບ່າວຕຸກກໍບໍ່ຄ່ອຍສະບາຍ ແລ້ວກໍມີລູກນ້ອຍ ແລ້ວກໍຊ່ວງນີ້ຕ້ອງໄດ້ດູແລຄອບຄົວ ເລີຍບໍ່ໄດ້ໄປເຮັດຄລິບໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ກໍຊິເລາະຖ່າຍຄລິບແຖວໃກ້ໆນີ້ແຫຼະ ແຖວໃກ້ໆເມືອງ ໃນເຂດເມືອງນອງແຫຼະທ່ານຜູ້ຊົມເນາະ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມເນາະ. ຕອນນີ້ບ່າວຕຸກຢູ່ທີ່ບ້ານປະໂຕ້ຍ ເສັ້ນທາງການເດີນທາງມື້ນີ້ບ່າວຕຸກຈະເດີນທາງມຸ່ງໜ້າພຸ້ນລະ ແວະມາ ໂຕນີ້ເປັນເສັ້ນທາງໄປຫາເມືອງນອງເນາະ ຫ່າງແຕ່ປະໂຕ້ຍໄປຫາເມືອງນອງໜ້າຈະປະມານ 10 ປາຍກວ່າກິໂລເນາະ. ເສັ້ນທາງໂຕນີ້ເປັນເສັ້ນທາງໄປຫາບ້ານສາມສາວ ກໍຄືຕາໂອ້ຍ ແລະ ບ່າວຕຸກແວະເຂົ້າມາເສັ້ນທາງໂຕນີ້ເພື່ອຈະເດີນທາງມຸ່ງໜ້າສູ່ບ້ານແສນ ໄປບ້ານແສນເນາະ ກໍເລີຍຈະຂ້າມເຊ ຂ້າມເຊແລ້ວກໍຈະໄປໃສ່ບ້ານ ມັນຈະມີຫຼາຍໆໝູ່ບ້ານ ຈົນໄປຮອດພຸ້ນແຫຼະ ບ້ານຕາຫຼຸງ ສອດໃສ່ຈໍລະວຽງ ອອກໃສ່ເມືອງຕາໂອ້ຍກໍໄດ້ ໂດຍຜ່ານເສັ້ນທາງໂຕນີ້ທ່ານຜູ້ຊົມ. ນີ້ ອັນນີ້ເຮົາຈະເຫັນກິດຈະກຳວິຖີຊີວິດຂອງເຂົາເຈົ້າໃນຍາມນີ້ເນາະ ເຂົາເຈົ້າຕາມເສັ້ນທາງນີ້ ເຂົາເຈົ້າຈະເຮັດສວນມັນໃນຍາມລະດູການນີ້ ແລ້ວກໍເອົາມັນນີ້ມາຂາຍພີ່ນ້ອງເນາະ ໂດຍແກ່ໃສ່ລົດຊິງ ນີ້ພີ່ນ້ອງກຳລັງມາເລີຍ ເອົາໃສ່ລົດຊິງເນາະ ເລາະມາຂາຍ. ລານມັນຢູ່ໃກ້ໆນີ້ ໂຕນີ້ກໍມີລານມັນເນາະ ແລ້ວກໍຈະຢູ່ທາງບ້ານຕັ້ງອາໄລເນາະ ຈຸດສຸມຕັ້ງອາໄລພຸ້ນ ກໍຈະມີລານມັນຄືກັນໃນລະດູການນີ້. ນີ້ຊາວບ້ານເພິ່ນກຳລັງພາກັນມາເອົາມັນມາຂາຍພີ່ນ້ອງເນາະ ນີ້ກຳລັງຂົນມັນເລີຍ ແກ່ມັນເລີຍ. ເອົາໄປຂາຍໃສ? ຂາຍຮ້ານພຸ້ນບໍ່? ຮ້ານນີ້ບໍ່? ນີ້ພີ່ນ້ອງ ນີ້ ທັງໜ້າທັງຫຼັງເລີຍເດ້ນີ້ເດ້ ກຳລັງຂົນມັນເນາະ ຂົນມັນແກ່ມັນໄປຂາຍພີ່ນ້ອງເອີຍ. ອັນນີ້ກໍຄືຊິໄດ້ຫຼາຍຢູ່ພີ່ນ້ອງເນາະ ລານມັນຢູ່ໃກ້ໆ ລານມັນນີ້ຫຼາຍຈຸດເນາະ. ເຮົາມາເບິ່ງກິດຈະກຳຂອງນ້ອງໆ ກະແຈໃນລົດຖອດແດ່ນະ. ເອົາໄປແລ້ວ ປົບແລ້ວມື້ນີ້ ເອົາເຊັດມື້ນີ້. ພຸ້ນ ນ້ອຍໆນີ້ກໍເກັ່ງເນາະ. ນີ້ພີ່ນ້ອງກຳລັງຂູດຢາງໂບງ ເອົາຂູດເລີຍ ຕະເລີຍ ເອົາເລີຍ ຕະລະ ເກັ່ງເນາະ. ນ້ອຍໆນີ້ຈັກປີນີ້? ອັນນີ້ໄດ້ 3 ປີ. ໂອ້ ຮະ? 4 ປີ. ຈັກປີແລ້ວເຈົ້າ? ຮະ? ຮຽນໜັງສືແລ້ວບໍ່? ຮຽນແລ້ວ. ໂອ້ ຄັກເນາະ ນີ້ເນາະ ອາຊີບເພິ່ນພີ່ນ້ອງນີ້ ຂູດຢາງໂບງ. ເບິ່ງລະວັງມັນບາດມືເດີ ເປັນຢູ່ບໍ່? ນີ້ ໂອ້ ພີ່ນ້ອງ ເພາະວ່າພໍ່ແມ່ພາເຮັດພີ່ນ້ອງເອີຍ ກໍເລີຍມີຄວາມຄຸ້ນເຄີຍໃນການເຮັດວຽກເຮັດງານເນາະ ສອນອັນໃດໄດ້ອັນນັ້ນ. ຄືຜູ້ຍິງກໍຈະຕຳເຂົ້າຕຳນ້ຳ ກັບຜູ້ຊາຍກໍນີ້ແຫຼະພີ່ນ້ອງ ຂຶ້ນກັບເຮົາສອນ. ຄັນເຫັນແລ້ວມັນຄັນໄມ້ຄັນມືນະ ເດັກນ້ອຍນະ. ນີ້ ອັນນີ້ຄືລຳຢາງໂບງທີ່ເຂົາເຈົ້າຕັດມາແລ້ວເລີຍນີ້ ຕັດເອົາມາໃຫ້ພໍ່ແມ່ປະຊາຊົນເພິ່ນຂູດເນາະ. ລຳມັນກໍສາມາດເອົາໄປເຮັດຟືນໄດ້ເລີຍ ແມ່ນເນາະ. ອັນນີ້ຂອງເຈົ້າເອງເລີຍບໍ່ ຢາງໂບງນີ້? ຂອງນ້າອຳ. ຂອງເຂົາເຈົ້າ. ເອົາອັດໄປ. ແມ່ນບໍ່? ບໍ່ແມ່ນ. ຮັບຈ້າງບໍ່? ຮັບຈ້າງ. ຮັບຈ້າງຂູດເນາະ. ແລ້ວເອົາ ໄດ້ເງິນ. ເອົາເງິນບໍ່? ໂອ້ ໂລເທົ່າໃດນີ້? 500. ໂລ 500 ກີບ. ຂູດໃຜຂູດມັນບໍ່? ເອົາໃຜເອົາມັນເລີຍບໍ່ນີ້? ໂອ້ ຂອງໃຜຂອງມັນເລີຍເນາະ. ໂລ 500 ກີບພີ່ນ້ອງ ບໍ່ຮອດບາດ ປະມານຢູ່ 70 ສະຕາງເນາະ ຕໍ່ກິໂລ ຕິດກາບດິບນີ້ເລີຍເນາະ. ແບບວ່າເຂົາເຈົ້າຮັບຊື້ຢາງໂບງຢູ່ສວນນັ້ນສວນນີ້ ແລ້ວເຂົາເຈົ້າຈ້າງຄົນໄປຕັດ ຫຼັງຈາກນັ້ນແລ້ວກໍເອົາມາຖອກ ໃຜແດ່ຊິຂູດເນາະ ກໍເອົາມາຖອກຄືຈັ່ງຊີ້. ຟືນນີ້ຖ້າເຈົ້າເອົາເອງບໍ່? ໂອ້ ຟືນລະເຮົາເອົາເນາະ ເຂົາລະເອົາແຕ່ຢາງໂບງນີ້. ໂລເທົ່າໃດແລ້ວດຽວນີ້ ເຂົາຂາຍນີ້ ເຂົາຊື້ໂລເທົ່າໃດແລ້ວ? ຢາງໂບງນີ້ ໂລຈັກພັນ? ຮອດໂລ 5000 ຕະດັງ. ນີ້ພີ່ນ້ອງ ອັນນີ້ຄືຢາງໂບງມາໄດ້ນີ້. ໂອ້ ເປັນກອງເລີຍເນາະ ຄືຊິແມ່ນຂູດຫຼາຍມື້ແຫຼະນີ້. ໂຕນີ້ຄືຊິແຫ້ງແລ້ວເນາະ. ນີ້ຄືຢາງໂບງ ຫຼາຍແນວນະ ເຂົາຈະເອົາໄປເຮັດທູບກໍແມ່ນເນາະ ຢາກັນຍຸງກໍໄດ້ໂຕນີ້ ຫຼືວ່າອີ່ຫຍັງ ປະເພດປລາສຕິກ ມັນເປັນຢາງນະໂຕນີ້ນະ ທົດແທນມາຈາກແຕ່ກ່ອນບໍ່ມີຢາງພາລາ ເຂົາເຈົ້າກໍຈະໃຊ້ໂຕນີ້ ແຕ່ດຽວນີ້ມີຢາງພາລາແລ້ວເນາະ ແຕ່ໂຕນີ້ກໍຍັງນຳໃຊ້ຄືເກົ່າຢູ່ ເອົາໄປເຮັດທູບຫອມ ທູບ ຢາກັນຍຸງ ແມ່ນຫຍັງໄດ້ຫຼາຍຢ່າງ. ນີ້ສຳລັບເປືອກມັນນີ້ ທີ່ເຂົາເອີ້ນວ່າຢາງໂບງນີ້ ກໍຄືເວລາເຮົາຈັບອາກາດ ຈັບເປືອກມັນນີ້ ມັນຊິເປັນເມືອກໆ ແບບເປັນຕິດຕີນຕິດມືແທ້ ຕິດດີເດ້ພີ່ນ້ອງ. ນີ້ ໃຜຂູດໄດ້ຫຼາຍກໍຜູ້ນັ້ນໄດ້ໄມ້ຟືນເມືອດັງ ເອົາໄປເຮັດຟືນເນາະ. ເອົາ ພີ່ນ້ອງເອີຍ ອັນນີ້ຄືກິດຈະກຳໃນລະຫວ່າງເສັ້ນທາງການເດີນທາງ ເກັບເອົາມາຝາກມາຕ້ອນພີ່ນ້ອງ. ເສັ້ນທາງການເດີນທາງຂອງເຮົາມື້ນີ້ຍັງອີກ ເດີນທາງອີກໄກເລີຍ. ອັນນີ້ເປັນໝູ່ບ້ານຕາມສາຍທາງ ມີໄຟຟ້າ ມີສັນຍານໂທລະສັບ ສະດວກສະບາຍເນາະພີ່ນ້ອງເນາະ. ເອົາ ດຽວບ່າວຕຸກຊິໄດ້ເດີນທາງຕໍ່ອີກ ເຜື່ອພຸ້ນລະ ມີອີ່ຫຍັງ ເຫດການອີ່ຫຍັງຕ່າງໆ ດຽວບ່າວຕຸກຈະເກັບເອົາຮູບພາບບັນຍາກາດມາຝາກມາຕ້ອນທ່ານຜູ້ຊົມໃນເສັ້ນທາງການເດີນທາງ. ກຳລັງຕັກເຂົ້າເລີຍ ປຸງປັງ ປຸງປັງເລີຍ. ໂອ້ ກຳລັງຂົນໄມ້ ຂົນໄມ້ເຮືອນ ນີ້ພີ່ນ້ອງ. ໂອ້ ມາແຕ່ໄຮ່ບໍ່? ເຈົ້າ. ໂອ້ ໄປຫາແຂມມາຂາຍ. ເຈົ້າ ເຈົ້າ. ໂລເທົ່າໃດນີ້ແຂມນີ້? ໂລ 20 20 ພັນ. ໂລ 20. ເຈົ້າ. ເຂົາມາຊື້ຢູ່ພີ້ບໍ່? ໂດຍ. ແຫ້ງພຸ້ນຕິ? ເອີ ແຫ້ງ. ຕາກແຫ້ງເນາະ ຈະຂາຍເນາະ. ເຈົ້າ ເຈົ້າ. ຄັນຂາຍດິບເດ້ຊະ? ຄັນຂາຍດິບນີ້ໂລ 4000. ໂລ 4000. ເຈົ້າ. ຄືຖືກແທ້. ບັດອັນນັ້ນພັດຂາຍແພງເນາະ. ເອີ ບັດອັນນັ້ນໄດ້ລາຄາດີເນາະ. ເຈົ້າ ແມ່ນ. ເອີ ໂລ 20 ພັນ ໄປໝົດມື້ບໍ່ນີ້? ບໍ່ ໄປແຕ່ 6 ໂມງ. ໄປແຕ່ 6 ໂມງ. ເອີ 1 ໂມງກໍມາ. 1 ໂມງລະມາ. ໂດຍ. ຕັ້ງໄປຫາແຂມບໍ່ ຫຼືວ່າໄປຖາງໄຮ່? ອັນນີ້ແຂມຢູ່ສວນ. ເອີ ປູກເອົາ. ເຈົ້າ ເຈົ້າ. ເອົາໄປເຮັດຟອຍເນາະນີ້ເນາະ. ໂດຍ. ເອົາ ເຈົ້ານ້ອຍເຈົ້າໜັກ ໄປ ໄປ ຂອບໃຈຫຼາຍໆ. ຂອບໃຈ ຂອບໃຈ. ນີ້ພີ່ນ້ອງ ວິຖີຊີວິດຂອງເຂົາເຈົ້າຍາມນີ້ ແຂມເຂົາເຈົ້າສາມາດປູກໄດ້ຕາມໄຮ່ຕາມສວນພີ່ນ້ອງ. ນີ້ ເມຍເພິ່ນກຳລັງຍ່າງມາຕາມຫຼັງ. ນີ້ສັງເກດເບິ່ງເລົ້າເຂົ້າຂອງຊົນເຜົ່າຕະໂອ້ຍພີ່ນ້ອງ. ເລົ້າເຂົ້າຂອງເພິ່ນນີ້ຈະປຸກຢູ່ນອກບ້ານ ແລ້ວກໍຈະປຸກລຽນໆກັນເລີຍເດ້ເນາະ. ນີ້ປຸກລຽນໆກັນຫຼາຍໆເລີຍເນາະ. ບາງເລົ້າກໍຈະມີເປັນກະປາງລະເບີດສະໄໝສົງຄາມ. ມາແຕ່ໄຮ່ບໍ່? ເອີ ແບກຟືນມາພ້ອມເນາະ. ອີດອຸຍພ້ອມເນາະ. ອັນນີ້ໜໍ່ໄມ້. ເອີ ຫາໜໍ່ໄມ້ມາແກງພ້ອມເນາະ. ເອີ ພຸ້ນພີ່ນ້ອງ ເພິ່ນຫາໜໍ່ໄມ້ມາແກງພ້ອມໄດ໋. ນີ້ຄືວິຖີຊີວິດຂອງເຂົາເຈົ້າ. ເດີນທາງມາມື້ນີ້ເນາະ ເອົາຫຼານຊາຍມາເປັນໝູ່. ສະບາຍດີໂກ້. ສະບາຍດີ. ເອີ ອັນນີ້ຄືບ່າວໂກ້ຄົນຫຼໍ່ພີ່ນ້ອງເນາະ. ເອີ ເພິ່ນກໍຢາກລອງເຮັດຄລິບເພິ່ນວ່າເນາະ. ອັນນີ້ບ່າວຕຸກບໍ່ເຄີຍຖ່າຍຈັກເທື່ອ ເຄີຍຖ່າຍແຕ່ດົນແລ້ວ. ຢູ່ຊື່ໆນີ້ແມ່ນ ໃຫ້ຈະຕີງໄດ້ໄໝ? ເຂີນບໍ່? ອາຍເນາະ. ເອີ ອັນນີ້ເປັນອ້າຍເນາະ ເປັນອ້າຍຂອງເຕີດເນາະ. ຖ້າວ່າໃຜມັກ ຫຼືວ່າຢາກໃຫ້ຖ່າຍຫຼານຊາຍຫຼໍ່ໆຈັ່ງຊີ້ ດຽວຊິໄປຖ່າຍກິດຈະກຳຢູ່ເຮືອນ ເວລາເພິ່ນໜຶ້ງເຂົ້າເຮັດວຽກເຮັດງານເນາະ. ມື້ໜ້າອ້າຍຊິໄປຖ່າຍເດີ ໄດ້ບໍ່? ໂດຍລະຫວາ? ໂດຍ. ເອີ ຢ່າຕີຄິວເນາະ ເພິ່ນເຂົ້າກ້ອງທຳອິດເພິ່ນອາຍໆ. ໄປ ດຽວເອົາເຈົ້ານັ້ນແຫຼະເປັນອັນນັ້ນມື້ນີ້ເນາະ ເປັນ ເຂົາຊິວ່າລະເປັນໄກພີ່ນ້ອງເນາະ ເປັນບ່າວໃນຄລິບ. ຍ່າງພີ້ ຍ່າງໄປພີ້ ໄດ້ທາງພີ້. ເຫັນບໍ່ ເຂົາເຈົ້າເຮັດອີ່ສັງນີ້ ບໍ່ຫຼາຍໆໜຶ່ງນີ້ ນີ້ເຕັມເລີຍ. ໂອ້ ອັນນີ້ເປັນຮ້ານຄ້າ ເຫັນບໍ່ໂກ້ນີ້. ອັນນີ້ຄືແບບເຂົາເຈົ້າ ໂຕນີ້ລະເປັນເຮືອເດ້ນີ້ໄດ໋ໂກ້ເອີຍ. ນີ້ເຫັນບໍ່ ໂຕນີ້ຈະເປັນເຮືອ ເຮືອບັກ ເຂົາເຈົ້າຈອດໂຄ້ງມານີ້ ແລ້ວກໍເອົາລົງໄປນ້ຳເຊເນາະ. ໂຕນີ້ເປັນເຂົ້າ ອັນນີ້ເປັນເຂົ້າໄຮ່ເດີໂກເດີ. ນີ້ ໂຕນີ້ເປັນເຂົ້າໄຮ່ຂອງເຂົາເຈົ້າ. ໂອ້ ເອົາຂຶ້ນມາ ຈັກໜ້ອຍມັນອັນນັ້ນເຫ່ຍ. ນີ້ ອັນນີ້ເປັນເຂົ້າໄຮ່ ເຂົາເຈົ້າເອົາຈາກເລົ້ານັ້ນແຫຼະລົງມາ ແລ້ວກໍມາຕາກພີ່ນ້ອງ. ນີ້ ຫຼັງຈາກຕາກແລ້ວ ເຂົາເຈົ້າຈຶ່ງຈະເອົາໄປສີ ຫຼືວ່າເອົາໄປຕຳເນາະ. ຖ້າໃຜມີໂຮງສີກໍຈະສີ ຖ້າໃຜບໍ່ມີໂຮງສີກໍຈະຕຳເນາະ. ອັນນີ້ຄືວິຖີຊີວິດຂອງເຂົາເຈົ້າ. ໂອ້ ເດັກນ້ອຍຫຼາຍເດ້ໂກຍ ບ້ານນີ້ເດ້. ນີ້ ໂອ້ ອັນນີ້ຮ້ານຄ້າເນາະ. ໂອ້ ມີຮ້ານຄ້າຊຸມຊົນພີ່ນ້ອງເນາະ. ຂາຍສັງແດ່ນີ້? ຮະ ຂາຍຫຍັງນີ້? ຖາມກ່ອນ. ຂາຍເຄື່ອງເນາະ. ຍັງເປັນຜູ້ສາວຢູ່ບໍ່ນີ້? ຍັງເປັນຜູ້ສາວຢູ່? ແມ່ຮ້າງ. ແມ່ຮ້າງບໍ່? ໂອ້ ເປັນແມ່ຮ້າງບໍ່ໄດ້ຮ້າງຄືກະທໍ. ນີ້ ໂອ້ ແມ່ຮ້າງ ວ່າຊັ້ນ ແມ່ຮ້າງແຕ່ນ້ອຍແຕ່ຍັງອັນນັ້ນຢູ່ເນາະ ເປັນແມ່ຮ້າງແລ້ວ ເພາະວ່າເພິ່ນອາຍ ເພິ່ນໄປແລ້ວພີ່ນ້ອງເນາະ ເພິ່ນປົບແລ້ວ. ໂອ້ ສາວງາມບ້ານປ່າພີ່ນ້ອງ ຄັກເດ້ ເຮືອນຊານບ້ານຊ່ອງເພິ່ນເຂດນີ້ເນາະ. ນີ້ ເພິ່ນມາແຕ່ໄຮ່ມາແຕ່ສວນໝົດແລ້ວນີ້ເນາະ. ແມ່ນຫຍັງອັນນີ້? ໂອ້ ປະ ໂອ້ ຊິອຶຍລືເນາະ ປະເນາະ. ໂດຍ. ໂອ້ ຄັກພີ່ນ້ອງເນາະ. ບໍ່ໄດ້ໄປຖາງໄຮ່ບໍ່? ໄປຖາງໄຮ່ແລ້ວບໍ່? ມີ. ເອີ ເລີ ໂອ້ ບໍ່ໄດ້ໄປຖາງໄຮ່ຖາງສວນເນາະ. ກໍດຽວ ຕານຕານບໍ່ ຖາງໄຮ່ ຕານຕານ. ຕານ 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 ຕານຖາງໄຮ່ເນາະ. ຕານ ຕານ ຕຸຕານ ຕຸຕານລະຖາງໄຮ່ເດ້ໂກຍ ຈື່ໄປໄດ້ເນາະ. ໂຫ ພີ່ນ້ອງເດັກນ້ອຍຫຼາຍ ຫຼາຍ ຫຼາຍ ຫຼາຍເນາະ. ບໍ່ໄດ້ຮຽນໜັງສືບໍ່? ບໍ່ໄດ້ໄປໂຮງຮຽນ ແຕ່ເບີນຮຽນ ພັກບໍ່? ໂອ້ໂຫ ພັກເພິ່ນວ່າເນາະ ບໍ່ໄດ້ໄປໂຮງຮຽນ ໂຮງຮຽນ. ມື້ນີ້ບ້ານກວ້າງໆ ອັນນີ້ບ້ານແສນເນາະ ເຂົາເອີ້ນເນາະ. ໄປນີ້ໄດ້ບໍ່? ຂ້າມນ້ຳເຊໄດ້ບໍ່? ຂ້າມນ້ຳເຊ ໄດ້. ເກາະເກົ່າໝໍນະດອກຂົວ ມີຂົວບໍ່? ຂົວເຮັດຈົນສຸດເລີຍບໍ່? ເກັບເງິນບໍ່? ເງິນ ເທົ່າໃດ? ຄັນລົດຈັກເທົ່າໃດ? ຄັນ 10 ພັນ. 10 ພັນເນາະ. ໄປໄດ້ສະບາຍເລີຍ ຮອດຕະລຸງເລີຍ. ກິນຫຍັງແມ່ເຖົ້າ ເປັນຕາແຊບແທ້ເຈົ້າກິນນະ? ຫັນແຣ ຫັນແຣ ເນາະ ຫັນແຣ. ຮະ ກຶຍິງຢູ່ເດີ ຫັນແຣນີ້. ໂອ້ ອັນນີ້ເພິ່ນກິນເນາະ. ໂອ້ ໝາກຖົ່ວແຮ່ບ້ານເຮົາ ບ້ານເພິ່ນນະ ອັນແຣ ແອມ ແອມເຕ້ນູ ກິນກັບອີ່ສັງໃສ່? ໂອ້ ບອຍ ບອຍ ຈ້າບອຍ. ໂອ້ ອັນນີ້ກະລໍ ກະລໍໄດ້ນີ້ໄດ໋ ຫອຍພີ່ນ້ອງເອີຍ. ກະລໍ ກະລໍລະຫອຍ. ອັນນີ້ແຫຼະບອຍລະເກືອພີ່ນ້ອງເອີຍ. ໂອ້ ເພິ່ນກິນກັບເກືອເນາະ ໝາກຖົ່ວແຮ່ບ້ານເຮົາ. ນີ້ພີ່ນ້ອງ ຢາກຈະບອຍ ຕຽວເນາະ ປະ ບໍ່ມີເງິນເພິ່ນວ່າ ກິນກັບອັນນັ້ນເອົາເພິ່ນວ່ານະ. ໂອ້ ໝູນ້ອຍເປັນຕາແພງແທ້ເນາະ ເປັນຕາແພງເປັນຕາຊັງແທ້ພີ່ນ້ອງ. ຜູ້ກຳລັງດູດນົມກິນນົມ. ໂອ້ ໝູນ້ອຍໆນີ້ພີ່ນ້ອງ ສອງໂຕ ຄັກເນາະ. ອາລິ ອັນນີ້ເນາະ ອາລິ. ອັນນີ້ຫຍັງນີ້? ເປັດ ແລະ ເຕ້ຍບໍ່ບ້ານເຈົ້າ? ເຕ້ຍເນາະ ເຕ້ຍ ແລະ ເປັດພີ່ນ້ອງ. ແບຣະ ອັນນີ້ເນາະ ແບຣະ ແບະ ອັນນີ້ເນາະພີ່ນ້ອງ. ໂອ້ ສ່ຳນີ້ລະແມ່ນເອົາເຂົ້າຄອກແລ້ວໄດ໋ພີ່ນ້ອງເອີຍ. ໂຕບັກໃຫຍ່ເລີຍແບະເພິ່ນນີ້ ມີແຕ່ໂຕໃຫຍ່ໆ. ຂີ້ມັນນີ້ສາມາດເອົາໄປເຮັດສວນຜັກ ພືດຜັກສວນຄົວກໍໄດ້ເນາະ ໃຊ້ຜົນປະໂຫຍດໄດ້ຫຼາຍຢ່າງ ເພາະວ່າມັນກິນຫຍ້າກິນຫຍັງເດ້. ໃສ່ຜັກໃສ່ຫຍັງນີ້ງາມ ຍາມນີ້ເຂົາເຈົ້າມັກປູກຜັກ ມີສີ່ຊໍ່ດອກຍາມນີ້ເນາະ. ໄປໂກະ ລຸຍຕໍ່ ພາໂກະເລາະຕໍ່ພີ່ນ້ອງ. ໂອ້ ໄອເດຍເຂົາເຈົ້າເຈັງເດ້ໂກະ ເຫັນບໍ່ນີ້? ເຂົາເຈົ້າເອົາໄມ້ຢາງໂບງນີ້ເນາະ ເອົາມາປູກຕົ້ນໄມ້ ແລ້ວກໍເອົາມາເຮັດເປັນຄອກ ເຫັນບໍ່? ເຂົາເຈົ້າເຮັດເປັນຄອກເດ້ໂກະເນາະ ເຮັດເປັນຄອກປະໄວ້. ອັນນີ້ຄືເຮືອນຊານຂອງຊາວບ້ານໃນເຂດຊົນນະບົດ ຫຼັງຈາກທີ່ບໍ່ໄດ້ເດີນທາງມາກະຖືວ່າດົນເຕີບແລ້ວເດ້ ໃນຮອບເກືອບປີສອງປີພຸ້ນນະພີ່ນ້ອງ ທີ່ບໍ່ໄດ້ເດີນທາງມາໝູ່ບ້ານແຫ່ງນີ້. ມື້ນີ້ໄດ້ມີໂອກາດເດີນທາງມາເກັບເອົາຮູບພາບບັນຍາກາດ ສຳຜັດວິຖີຊີວິດຂອງຊາວລາວໃນຊົນນະບົດເນາະ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ບ້ານນີ້ບາງຫຼັງຄາກໍຍັງຕຳເຂົ້າຢູ່ເນາະ ບາງຫຼັງຄາກໍສີເຂົ້າເນາະ ເພາະວ່າມີໄຟຟ້າແລ້ວບ້ານນີ້. ນີ້ເພິ່ນກຳລັງເຮັດ. ໂອ້ ເຮັດແນວໃດເນາະ ຄືມາອັນນັ້ນຄັກແທ້ນີ້ເຮີ? ບໍ່ມີ ບໍ່ນຸ່ງໂສ້ງບໍ່? ຍິງກ້ອງໃສ່ບໍ່ໄດ້ພີ່ນ້ອງ ເພາະບໍ່ໄດ້ນຸ່ງໂສ້ງ. ນີ້ ທາງນີ້ກຳລັງປັດເຂົ້າ. ປັດເຂົ້າແລ້ວໄປຕຳບໍ່ນີ້? ຕຳມື້ສີ ສີບໍ່? ໂອ້ ໄດ້ໂຮງສີໃໝ່ເລີຍພີ່ນ້ອງ. ນີ້ ເຂົ້າໄຮ່ບໍ່ນີ້? ເຂົ້າໄຮ່ພີ່ນ້ອງ. ເຂົ້ານີ້ຄືຊິແມ່ນເຂົ້າເຂົາເຈົ້າຮູດເອົາ ເຂົາເຈົ້າຮູດເອົາ ແລ້ວກະເອົາມາປັດກ່ອນພີ່ນ້ອງເນາະ. ມັນຕ່າງຈາກເຂົ້າທີ່ເຮົາອັນ ປັ້ນເນາະ ເຂົ້າປັ້ນແລ້ວມັນຈະໄດ້ເມັດເຂົ້າແບບເຕັມເມັດເຕັມໜ່ວຍ ແຕ່ໂຕນີ້ມັນຮູດເອົາ ກໍຈະມີໝາກລີບໝາກຫຍັງນຳເນາະ. ບ້ານນ້ອຍໆເນາະ ບ້ານນີ້ເນາະ. ມີຈັກຫຼັງຄາບໍ່ບ້ານນີ້? ມີຈັກຫຼັງຄາບ້ານນີ້? ຫຼາຍຫຼັງຄາບໍ່? ສີດຸງ ວິນໄຮ 30 ບໍ່? ໂອ້ ວິນໄຮ 30 30 ຫຼັງຄາພີ່ນ້ອງເນາະ ໝູ່ບ້ານນີ້. ເດັກນ້ອຍເພິ່ນກໍຖືວ່າບໍ່ຢ້ານພີ່ນ້ອງເນາະ ຖືວ່າຄຸ້ນເຄີຍດີ. ໂອ້ ມີເຮືອຢູ່ໂຄກນີ້ເນາະ. ເປັນໝູ່ບ້ານທີ່ມີຄວາມງຽບສະຫງົບ ແລ້ວກະຜູ້ຄົນໃນໝູ່ບ້ານນີ້ຫຼາຍໆ ພີ່ນ້ອງ. ນີ້ເປັນຫຼັງໜຶ່ງນີ້ ອັນນີ້ເຮືອນຫຼັງໜຶ່ງ ຕົວນີ້ອີກຫຼັງໜຶ່ງ ມາຢູ່ໃກ້ໆກັນ. ທາງພຸ້ນລະອີກຫຼັງໜຶ່ງ ນີ້ເຫັນບໍ່ໂກະ ເຂົາເຈົ້າຫາແຄມານີ້ ເອົາໄປຢູ່ໜ້າກ້ອງ ຢ່າຢູ່ຫຼັງກ້ອງອ້າຍ ເຂົ້າໄປ ຢ່າຢູ່ຫຼັງກ້ອງບ່າວ. ນີ້ ຄວາມລຳບາກຂອງຊາວບ້ານ ເຫັນບໍ່ນີ້ ເຂົາເຈົ້າຫາແຄມມານີ້ ຫາແຄມມາແລ້ວກໍມາລີ້ນີ້ ເອົາມາແລ້ວຕ້ອງມາລີ້ເດ້. ໂອ້ຍ ປິ່ນໜ້າພີ້ນີ້ ເຫັນບໍ່ ຫຼັງຈາກລີ້ແລ້ວ ເຂົາເຈົ້າກໍຈະເອົາອັນມາມັດນີ້ ມັດເຮັດເປັນຈັ່ງຊີ້ ແລ້ວເອົາມາຕາກເນາະ ເອົາມາຕາກແລ້ວກໍໃຫ້ມັນແຫ້ງໆ ແລ້ວຈຶ່ງເອົາໄປຂາຍໃນກິໂລກຣາມໜຶ່ງ 20,000 ກີບ. ກິໂລໜຶ່ງ 20,000 ໄດ້ນີ້ນະ ເພື່ອຊິໄດ້ເງິນກີບໜຶ່ງບາດໜຶ່ງ. ຄວາມເຂົາເຈົ້າລຳບາກສ່ຳໃດເນາະ ອັນນີ້ຕ້ອງຮຽນຮູ້ໄວ້ ເຈົ້າຜູ້ຢູ່ໃນເມືອງ. ເຮືອນນີ້ຈະຕິດໆກັນເລີຍເນາະ. ນີ້ ອັນນີ້ເຂົ້າໄປທາງດ້ານໃນ ມີຕົ້ນພ້າວ ມີຄົນມາຂາຍສິ້ນນີ້ເດ້. ໂອ້ ມາເລາະຂາຍສິ້ນຂາຍຫຍັງອີກເນາະ. ໂອ້ ໄປ ເຮົາໄປເບິ່ງກ່ອນ ແຕ່ມັນຈະຕອບແສງໜ້ອຍໜຶ່ງເນາະ. ນີ້ ອັນນີ້ຮ້ານຕາກເຂົ້າເນາະ. ບໍ່ໃຫ້ໄກ່ຂຶ້ນກິນແມ່ນບໍ່? ນີ້ພີ່ນ້ອງ ອັນນີ້ຮ້ານຕາກເຂົ້າ ເພິ່ນເຮັດອັນຕາກຄືຈັ່ງຊີ້ ເພື່ອບໍ່ໃຫ້ໄກ່ຂຶ້ນ ເພິ່ນວ່າ ຖ້າໄກ່ຂຶ້ນແລ້ວມັນຊິກິນໝົດ. ຄັກເນາະ ວິຖີຊີວິດເພິ່ນໃນເຂດນີ້. ໂອ້ ມາຂາຍສິ້ນພ້ອມເນາະ. ນີ້ພີ່ນ້ອງ ໄກ່ກໍມາເນາະ. ມາແຕ່ໃສ ຕຸ້ມລານບໍ່? ໂອ້ ນີ້ພີ່ນ້ອງ ເພິ່ນເອົາສິ້ນມາຂາຍ ມາແຕ່ຕຸ້ມລານພຸ້ນໃດ໋. ບໍ່ໄກເດ້ ຕຸ້ມລານບໍ່ໄດ້ທຳມະດາເດ້ ແຂວງສາລະວັນພຸ້ນເດ້ພີ່ນ້ອງເອີຍ. ມາກັບໃຜນີ້? ກັບເມຍ. ໂອ້ ສອງຜົວເມຍເລີຍ. ໂອ້ ມາປະຈຳບໍ່? ມາຕະຫຼອດບໍ່? ມາຕະຫຼອດ. ພໍໄດ້ຂາຍຢູ່ບໍ່? ພໍໄດ້ຂາຍ ຍັງແຕ່ເຫຼືອເທົ່ານີ້ແຫຼະ. ໂອ້ ສະແດງວ່າຫຼາຍອີ່ຫຼີເດ້ນີ້ເນາະ. ມາວານນີ້ ມາວານນີ້ ຂາຍແພງບໍ່? ເທົ່າໃດນີ້ ຜືນໜຶ່ງນີ້? 60 60 50. ໂອ້ ທຳມະດາເອີຍນີ້. ແຕ່ເຈົ້າເອົາສິ້ນມາແຕ່ໃສນີ້? ຮັບສິ້ນມາແຕ່ໃສແລ້ວເອົາມາຂາຍນີ້? ແຕ່ບ້ານນັ້ນແຫຼະ ຕຳເອງ. ເຂົາຕຳເອງຢູ່ບ້ານພຸ້ນ. ໂອ້ ຢູ່ຕຸ້ມລານພຸ້ນ. ໂອ້ ກໍເລີຍເອົາມາຂາຍພີ່ນ້ອງ ຮັບເອົາມາຂາຍ. ນີ້ ຝີໄມ້ລາຍມືຂອງທາງພີ່ນ້ອງຕຸ້ມລານເດີ ນີ້ເດີເນາະ. ເຂົາເຈົ້າເຮັດສິ້ນ ອັນເປັນສິ້ນຝ້າຍເນາະ. ສິ້ນຝ້າຍ. ຄ່ຳໃສນອນນັ້ນບໍ່ນີ້? ແມ່ນ. ນອນຕາມບ້ານບໍ່? ນອນຕາມເຮືອນພໍ່ແມ່ປະຊາຊົນນັ້ນແຫຼະເນາະ. ຂໍນອນ ຂໍນອນເຮືອນເຂົາເຈົ້າພີ່ນ້ອງເນາະ. ເອົາ ຊື້ໄດ້ຂາຍໝານ ເຮງໆລວຍໆ ຂາຍໝົດໄວກໍໄດ້ເມືອໄວ. Abang alai? Tak ca. Tak ca abang. ເຈາະຕ້ຽວເຈາະບອຍເນາະ. ແກງໃສ່ໝາກເກືອ ແປ້ງນົວ ໝາກເຜັດ ເພິ່ນວ່າ ກິນແບບແກງແບບບຣູ ຫຼືແມ່ນບໍ່ໄດ້ໃສ່ຢານາງເດ້ລຸ້ນນີ້ນະເນາະ. ບາງຄົນນີ້ເຂົາແກງໃສ່ເຂົ້າ ເຮັດເຂົ້າປຽກເຂົ້າ ແມ່ນບໍ່? ເຄີຍກິນບໍ່ແບບນັ້ນ? ເຄີຍເນາະ. ເຄີຍ. ບຣູເຮົາຕະຈານີ້ແອມເນາະ. ອາຫານຫຼັກໆ ພີ່ນ້ອງ ຍາມນີ້ແມ່ນໜໍ່ໄມ້ ມັນໜໍ່ໄມ້ຫ່ຽວເນາະ ຄືໜໍ່ໄມ້ນ້ອຍເນາະ ມັນບໍ່ມີຝົນລະໝົດຝົນນີ້ເນາະ. ກໍເລີຍໄປໄຮ່ໄປສວນມາ ແລ້ວກະຫາໜໍ່ໄມ້ໜໍ່ມັນມາແກງປັນລູກປັນຫຼານກິນພີ່ນ້ອງ. ໂອ້ ເດັກນ້ອຍຫຼາຍເນາະບ້ານນີ້ເນາະ ພຸ້ນ. ໂອ້ ຜູ້ລູກເປັນຮ້ອຍຢູ່. ຫຼືວ່າບໍ່ໄດ້ຮຽນໜັງສື ພັກເພິ່ນວ່າມື້ນີ້ເນາະ. ແກງກິນມື້ແລງນີ້ເນາະ. ກິນຈັກຄົນນີ້? ຫຼາຍຄົນບໍ່? ຫຼາຍແລ້ວ. ອີ່ມຢູ່ບໍ່? ອີ່ມ. ອີ່ມເນາະ. ຈ້ຳນ້ຳເອົາເນາະ. ແກງໃສ່ຫຍັງແດ່? ແກງຕາມັນບໍ່ ຫຼືວ່າແກງໃສ່ປາ? ແກງໃສ່ປາ. ໂອ້ ແກງໃສ່ອາກາ ບໍ່ແມ່ນອາກາເນາະ. ຍັງປາວ່າແນວໃດ? ປາເສຍ. ເສຍ. ເສຍ. ປາ. ທາງມັງກອງລະອາກາ. ອັນນີ້ຕາໂອ້ຍລະເສຍ. ບໍ່ຄືກັນນະພີ່ນ້ອງເດ້ເນາະ. ປານີ້ຕ້ອງ ທາງມັງກອງລະອາກາເດ້ ທາງນີ້ລະເສຍ. ອັນນີ້ຊິໄປໃສນີ້? ຊິດເບັດບໍ່? ໂອ້ ນີ້ພີ່ນ້ອງ ອາວຸດຫາກິນເນາະ. ໄດ້ຢູ່ບໍ່? ລົງນ້ຳເຊນີ້ບໍ່? ຂອບໃຈເດີແມ່ເຖົ້າເດີ. ພຸ້ນ ແບບຍ້ອນຍຸກພີ່ນ້ອງເນາະ. ບ້ານເຮືອນແບບຍ້ອນຍຸກ ວິຖີຊີວິດບູຮານດັ້ງເດີມ. ນີ້ກໍເປັນເຮືອນອີກຫຼັງໜຶ່ງເນາະ. ບ້ານເພິ່ນແຕ່ກ່ອນຄືຊິແມ່ນຢູ່ໃນໆພຸ້ນ ແລ້ວກໍຫຍັບມາ ອອກມາທາງນອກໆເນາະ. ເບິ່ງ ອັນນີ້ຄືຄອກໄກ່ພີ່ນ້ອງເນາະ. ທາງລຸ່ມເປັນຄອກໄກ່ ນີ້ທາງເທິງເປັນຍ່າງໄກ່. ມີຢູ່ບໍ່ໄຂ່ນີ້ເບິ່ງເນາະ? ໂອ້ ຜູ້ ຮັງໂຕນັ້ນມີ ລວຍ ແມ່ນ ລວຍເນາະ ລວຍໄກ່. ໂອ້ຍ ຈື່ໄວ້ເດີ. ໂອ້ ຄັກແທ້ນີ້ ໄມ້ແດງບໍ່ນີ້? ເສົາໄມ້ແດງບໍ່ນີ້? ຄັກອີ່ຫຼີນີ້. ແຕ່ລະຫຼັງຄາເຮືອນເນາະ ເຂົາເຈົ້າຈະຕາກເຂົ້າ ຕາກເຂົ້າຕາກນ້ຳ. ໂອ້ຍ ເບິ່ງສວນຜັກນີ້ພີ່ນ້ອງ. ນີ້ແຫຼະເຂົາເອີ້ນວິຖີຊີວິດແທ້ໆ. ໂອ້ ພືດຜັກສວນຄົວ ຜັກງາມເນາະ. ໂອ້ ບັດບ່າຍນີ້ ໂອ້ ໂອ້ ງາມ ງາມຫຼາຍພີ່ນ້ອງ. ຜັກນີ້ ປ້າ ຜັກປອດສານພິດ ໃສ່ຝຸ່ນຂີ້ໄກ່ແລ້ວນີ້ເນາະ. ໂອ້ ພີ່ນ້ອງ ຜູ້ ພິລຶກອີ່ຫຼີ ປູກຜະລິດກາຍເປັນສິນຄ້າໄດ້ນີ້ໄດ໋ເນາະ. ຈາກກຸ່ມຢູ່ກຸ່ມກິນກໍ ເຮົາກໍສາມາດເອົາໄປຂາຍຢູ່ໃນເມືອງໄດ້. ນີ້ແຫຼະທີ່ເຂົາເຈົ້າຍ່າງເອົາໄປຂາຍຢູ່ໃນເມືອງເນາະ. ໃນບາງພື້ນທີ່ບາງໝູ່ບ້ານ ເຂົາເຈົ້າກໍຈະປູກຜັກຄືຈັ່ງຊີ້ແຫຼະ ມັນເຫຼືອກິນແລ້ວນະ ຄວາມໝາຍນະ ກໍເອົາໄປຂາຍເນາະ ເຮັດໃຫ້ພໍ່ແມ່ປະຊາຊົນນີ້ມີລາຍໄດ້ ພໍໄດ້ຊື້ໝາກເຜັດ ເກືອ ແປ້ງນົວ ວ່າຊັ້ນຊະເນາະ. ເພາະວ່າເນື້ອທີ່ເຮົາມີຢູ່ແລ້ວເນາະ ເຮົາກໍຍັງສາມາດປູກຜັກມີຊີຊໍໄດ້ນີ້. ແຕ່ບາງຫຼັງຄານີ້ກໍຈະມີການຕ່ຳສິ້ນທໍຜ້າເນາະ. ອັນນີ້ຄືເຮືອນເພິ່ນ ເຮືອນນີ້ຈະຕິດໆກັນເລີຍພີ່ນ້ອງ ຕິດໆກັນເລີຍ. ແລ້ວກໍບໍ່ມີຮົ້ວພີ່ນ້ອງ. ເບິ່ງນີ້ເລົ້າ ອັນນີ້ເປັນຍຸງຂ້າວ ເປັນບ່ອນໄວ້ເຂົ້າ. ໂອ້ ແດດອອກລະຕາກເນາະ ສີແລ້ວເນາະພໍ່ເຖົ້າເນາະ. ບໍ່ໄດ້ອັນນັ້ນແລ້ວເນາະ ບໍ່ໄດ້ຕຳຄືແຕ່ກ່ອນແລ້ວເນາະ. ບໍ່ໄດ້ຕຳແລ້ວພີ່ນ້ອງເນາະ ມີແຕ່ສີເອົາ. ນີ້ເພິ່ນມີໂຮງສີລະ. ໂອ້ ເສົາອີ່ສັງນີ້ຄືມັນງາມຄັກແທ້ ເສົາໄມ້ດູ່ບໍ່? ໂອ້ ຄັກອີ່ຫຼີພີ່ນ້ອງນີ້. ອັນນີ້ໄມ້ດູ່ນີ້ເນາະ. ປາໂທ້ ເສົາເຕັມເລີຍ ກ້ອງຕາລ່າງນີ້ພີ່ນ້ອງ. ສະອຶຍລຶ ເສົາໄມ້ດູ່ນີ້ພີ່ນ້ອງນີ້. ເຮືອນຊານເພິ່ນກໍຊິປະມານນີ້ ເປັນເຮືອນບູຮານດັ້ງເດີມໄດ໋ນີ້ເນາະ. ເປັນເຮືອນແປ້ນ ເປັນແປ້ນເຮືອນຍາວຕໍ່ໆໄປຮອດພຸ້ນ ຮອດພຸ້ນ ກຳລັງດັງໄຟໜຶ້ງເຂົ້າທາງນີ້ເນາະ. ພຸ້ນ ເພິ່ນກຳລັງດັງໄຟໜຶ້ງເຂົ້າ. ນີ້ຄືບ່ອນຕາກເຂົ້າຕາກນ້ຳ. ນີ້ມັນເປັນເຂົ້ານາໂຕນີ້ ມັນເມັດນ້ອຍໆ ຫ່ຽວໆ ຄືເຂົ້ານາເລີຍ. ທາງເທິງເພິ່ນກໍຕາກຄືກັນເນາະ. ອັນນີ້ເປັນບ້ານ ບ້ານນ້ອຍໆ ແຕ່ວ່າອົບອຸ່ນພີ່ນ້ອງ ອົບອຸ່ນ. ຄັກອີ່ຫຼີນີ້. ອັນນີ້ເປັນຮາກໄມ້ ບໍ່ຮູ້ວ່າຮາກໄມ້ຫຍັງ ໄມ້ດູ່ບໍ່ ໄມ້ອີ່ສັງ. ຄັກອີ່ຫຼີພີ່ນ້ອງນີ້. ໂຕ ຄັນຢູ່ໃນເມືອງນີ້ໄດ້ເງິນແທ້ໆແລ້ວນີ້ ແກະສະຫຼັກ ເຮັດງາມໆເລີຍນີ້. ໂອ້ ສຸດຍອດເລີຍເນາະ. ພໍໄດ້ເງິນໄດ້ຄຳຍ້ອນໄດ໋ນີ້ພີ່ນ້ອງເອີຍ. ໂອ້ ເຮືອນຫຼັງນັ້ນເຮັດໃໝ່ແລ້ວ ແລ້ວບັກງາມໆ ຝີມືສຸດຍອດ. ໂອ້ ອັນນີ້ໄປເກັບຜັກມາເລີຍເນາະ. ໄດ້ເຮັດຫຍັງກິນອັນນີ້? ເຮັດກິນ. ເຮັດກິນບໍ່? ໂອ້ ໄປລວກບໍ່ ໄປແກງ? ໄປລວກ. ລວກເນາະ. ໂອ້ ແກງກໍແຊບເດ້ນີ້ ຜັກນີ້ໄດ໋ເນາະ. ຮອດຫຍັງກໍລະເອີ້ນວ່າ ບ້ານຂ້ອຍບໍ່? ຜັກຂົມ ຜັກຫົມ. ບ້ານເຈົ້າເດ້ ຜັກຫຍັງ? ບ້ານລະດູໄປ ບ້ານລະດູ. ບ້ານລະດູ. ບ້ານລະດູເດີນີ້ເດີພີ່ນ້ອງເດີ. ພາສາຕາໂອ້ຍເນາະ ພາສາຕາໂອ້ຍເອີ້ນວ່າບ້ານລະດູ. ນີ້ພາສາບ້ານເຮົາລະເອີ້ນວ່າຜັກຫົມ ຜັກຫົມ ຜັກຂົມ ແກງແຊບໄດ໋ນີ້ເດ້. ອ້ອມໃສ່ອັນຂຽດກໍແຊບນີ້ ມັນມີຂຽດເນາະ ອ້ອມໃສ່ ໃສ່ເຂົ້າເບືອນຳ ໂອ້ຍ ສຸດຍອດ. ນ້ຳນີ້ນ້ຳລິນບໍ່? ນ້ຳປະປາບໍ່? ບາດານ ເຂົາເຈາະເອົາ. ໂອ້ ຕໍ່ໂຊລາເຊວສູງໆແມ່ນບໍ່? ບໍ່ແມ່ນ ທຳມະດາ ພວກເຂົາສູບຫັ້ນ. ສຽບໄຟເອົາບໍ່ນີ້? ໂດຍ. ໂອ້ ສະບາຍເນາະມື້ນີ້ເນາະ ແຕ່ລະຫຼັງຄາເຮືອນບໍ່ຕ້ອງລົງນ້ຳເຊແລ້ວບາດນີ້ເນາະ. ເອົາໃນນີ້ເລີຍ ສະບາຍ ສະດວກສະບາຍ. ໂອ້ ທາງນັ້ນກຳລັງມ້ຽນໄມ້ເຮືອນບໍ່ນະ? ກ້ອນມ້ຽນເນາະ. ໂອ້ ສ່ຳນີ້ລະແມ່ນມາໃຫ້ແຕ່ເຮືອນ ມາແຕ່ວຽກແຕ່ງານ ແລ້ວກະດັງໄຟໜຶ້ງເຂົ້າເນາະ ຕະຈ້າ ຕະຈອກຕະຈ້າ. ເອົາ ມີສັນຍານເສີຍບໍ່? ມີເນາະ. ບໍ່ມີ. ບໍ່ມີບໍ່? ເອົາ ຄືເບິ່ງໄດ້ຊະ ໂຫຼດມາ. ເອົາ ຟັງແລ້ວແມ່ ຟັງແມ່. ໂອ້ ໂອ້ ທາງນີ້ກຳລັງມ້ຽນໄມ້ເຮືອນພີ່ນ້ອງ. ໄມ້ເຮືອນຫຼາຍເດ້ນີ້ເດ້. ອ້າວ ມ້ຽນໄມ້ເຮືອນບໍ່? ແມ່ນແລ້ວ ແຕ່ວ່າມັນດົນ. ໂອ້ ບໍ່ໄດ້ເອົາອອກໄວ້ເນາະນີ້ເນາະ. ອັນນີ້ໄມ້ໃໝ່ໝົດແລ້ວບາດນີ້. ເອີ ເສຍດາຍເນາະ. ນ້ຳນັ້ນ 2-3 ປີແລ້ວ. ປາໂຕ ເສຍດາຍໄມ້ເດ້ນີ້ ຖືກນ້ຳອັນນີ້ ແມ່ນ ບໍ່ເອົາອັນຜ້າບັດປົກ. ແມ່ນຢູ່ ແມ່ນແລ້ວ ເນາະ. ບາງເທື່ອແຂກຄົນມາເຮືອນຊານ ມາຖອກນ້ຳໃສ່ ໂອ້. ແມ່ນໆ ເອົານະ ເສຍໝົດນີ້. ໂອ້ຍ ເສຍດາຍໄມ້ເດ້. ໄມ້ຫຍັງອັນນີ້ຫະ? ຮະ? ໄມ້ຫຍັງ? ໄມ້ບາກ. ໄມ້ບາກ. ໂອ້ ໄມ້ບາກມັນບໍ່ຖືກເດ້ກັບນ້ຳນີ້ເດ້. ໄມ້ມັນ ໝໍ້ນີ້ເດ້ ອ່ອນ. ຜູ້ ພີ່ນ້ອງເອີຍ ປາໂຕ ໄມ້ບັກຫຼາຍໆ ໄມ້ລາວນີ້ ເສຍດາຍເດ້ເນາະພີ່ນ້ອງ. ລະດັບ 10 ປາຍກວ່າລ້ານເດ້. ນີ້ແຫຼະ ຄັນບໍ່ກົວອັນນັ້ນ ຂ້ອຍຢ້ານກົວອີກນັ້ນ 10 ປາຍ. ເສຍດາຍໄມ້ເຮືອນເດ້. ເອົາ ຫາໄວ້ດີໆເດີ. ໂອ້ ບໍ່ໄດ້ເດ້ນີ້ໄດ໋ ເສຍດາຍໄມ້ກໍມື້ນີ້. ເລືອກເອງບໍ່ ຫຼືວ່າຈ້າງນີ້? ຈ້າງເຂົາແຫຼະ. ຈ້າງ. ແມ່ນແຫຼະ ແຕ່ບ້ານຕາລຸງພຸ້ນ. ປາໂຕ ເສຍດາຍໄມ້ເດ້ພີ່ນ້ອງເອີຍ ແມັດໜຶ່ງ 25,000 ກີບເນາະ. ເອົາ ໄປກ່ອນມື້ນີ້. ຮະ ນີ້ຄືບ້ານແສນ ເມືອງນອງ ແຂວງສະຫວັນນະເຂດ ເຊິ່ງໝູ່ບ້ານນີ້ເປັນໝູ່ບ້ານຊົນເຜົ່າຕະໂອ້ຍ ມີປະມານ 30 ປາຍກວ່າຫຼັງຄາເຮືອນ. ວິຖີຊີວິດຂອງຊາວບ້ານໃນເຂດນີ້ກໍຄືເຮັດໄຮ່ເປັນຫຼັກ ແລ້ວກໍຈະມີມັນຕົ້ນໃນຍາມນີ້ ແລ້ວກໍເກັບກ່ຽວແຂມ. ແຂມນັ້ນກໍຄືເອົາໄປເຮັດຟອຍພີ່ນ້ອງເນາະ. ບາງຄົນເຂົາເຈົ້າກໍວ່າເອົາໄປເຮັດຜ້າຫົ່ມ ເຮັດອີ່ຫຍັງຕ່າງໆ ຫຼາຍສິ່ງຫຼາຍຢ່າງເນາະ. ແລ້ວກະຊີວິດການເປັນຢູ່ຂອງເຂົາເຈົ້າໃນເຂດນີ້ກໍຄືຍາມນີ້ເນາະ ໄປຖາງໄຮ່ ຫຼັງຈາກຖາງໄຮ່ມາປຸບ ແລ້ວກະຂາມາກະເອົາແຂມມານຳເນາະ. ບາງຄົນກໍຈະເອົາຈາກສວນ ບາງຄົນກໍຈະເອົາຈາກຫົວໄຮ່ປາຍນາເນາະ ເພື່ອຈະເອົາມາຂາຍນະ. ຖ້າຂາຍແຫ້ງກໍຈະໄດ້ລາຄາດີເນາະ ລາຄາໂລໜຶ່ງ ກິໂລກຣາມໜຶ່ງແມ່ນ 20,000 ກີບເນາະ ຫຼືວ່າປະມານ 20,000 ກໍຕົກຢູ່ປະມານລາວໆ 20-30 ບາດເນາະ ຫຼືວ່າ 40 ບາດປະມານນີ້ເນາະ. ແຕ່ຖ້າວ່າຂາຍປຽກເລີຍ ກໍຊິຕົກຢູ່ກິໂລກຣາມໜຶ່ງແມ່ນ 4,000 ກີບເນາະ ບໍ່ໄດ້ຮອດ 10 ບາດຊ້ຳພີ່ນ້ອງເນາະ. ອັນນີ້ຄືວິຖີຊີວິດ ການດຳລົງຊີວິດຂອງເຂົາເຈົ້າໃນເຂດນີ້ ຖືວ່າບ່າວຕຸກໄດ້ເກັບເອົາຮູບພາບບັນຍາກາດມາຝາກມາຕ້ອນທ່ານຜູ້ຊົມ ໃຫ້ໄດ້ຕິດຕາມຮັບຊົມວິຖີຊີວິດໃນເຂດຊົນນະບົດ ໃນໂຊນຂອງເມືອງນອງ ຫຼັງຈາກທີ່ຫຼາຍຟ້າຫຼາຍປີແລ້ວທີ່ບໍ່ໄດ້ໄປຖ່າຍຄລິບ ຫຼືວ່າບໍ່ໄດ້ມາເກັບເອົາຮູບພາບບັນຍາກາດ. ມື້ນີ້ບ່າວຕຸກນຳເອົາມາຝາກມາຕ້ອນແລ້ວເດີພີ່ນ້ອງເດີ. ເອົາ ໂອເຄ ບ່າວຕຸກຊິໄດ້ເດີນທາງຕໍ່ແລ້ວທ່ານຜູ້ຊົມເນາະ. ຈັ່ງໃດຝາກທ່ານຜູ້ຊົມໄປຕິດຕາມເສັ້ນທາງການເດີນທາງຂອງບ່າວຕຸກໃນ EP ຕໍ່ໄປ. ສຳລັບ EP ນີ້ບ່າວຕຸກແລ້ວກະໂກຂໍລາໄປກ່ອນນະ. ສະບາຍດີ.